ສະບາຍດີທຸກຄົນ, ມື້ນີ້ກັບມາພົບກັບສົມຈິດກັບລາຍການເລື່ອງເລົ່າຜີ. ສຳລັບ EP ໃນມື້ນີ້ເປັນເລື່ອງລາວໜຶ່ງທີ່ວ່າແປກອີ່ຫຼີ. ເຖິງຈະແປກແນວໃດນັ້ນ ກໍຢ່າລືມໃຊ້ວິຈາລະນະຍານໃນການຮັບຊົມເນາະ ແລ້ວກະໃຊ້ຈິດຂອງເຮົານັ້ນຟັງໄປຕາມເລື່ອງ ແລ້ວຈິນຕະນາການໄປຕາມເລື່ອງເນາະ ແລ້ວຈະຫຼອນໄປພ້ອມໆກັນ. ສຳລັບເລື່ອງລາວໃນມື້ນີ້ເປັນເລື່ອງລາວໜຶ່ງທີ່ວ່າມີຊື່ວ່າເລື່ອງບ້ານເກັບຜີ ທີ່ວ່າສົມຈິດໄດ້ເຄີຍລົງຄລິບຕົວຢ່າງໄປແລ້ວເນາະ. ສຳລັບເລື່ອງລາວໃນມື້ນີ້ ກ່ອນທີ່ວ່າເຮົາຈະໄປຮັບຟັງນັ້ນ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກະກົດກະດິ່ງເພື່ອບໍ່ພາດຄລິບໃໝ່ໆທີ່ວ່າສົມຈິດເອົາມາລົງເນາະ. ຖ້າພ້ອມກັນແລ້ວ ໃຊ້ວິຈາລະນະຍານ ແລ້ວກະຟັງໃຫ້ດີ ແລ້ວກະເຂົ້າໄປຟັງກັນເລີຍ. ສຳລັບເລື່ອງລາວນີ້ເປັນເລື່ອງລາວຍ້ອນກັບໄປປະມານ 8 ປີກ່ອນ, ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນກັບຄຸນນັອດ, ເຊິ່ງນັອດລາວໄດ້ອາໄສຢູ່ກັບແມ່ ແລ້ວພາກັນເຊົ່າເຮືອນຢູ່ເນາະ, ເຊົ່າເຮືອນຢູ່ກັບບ້ານຫຼັງໜຶ່ງ. ແຕ່ວ່າເວລາຜ່ານໄປ ກິດຈະການກໍຄືແບບ ເຈົ້າຂອງເຮືອນເຂົາເຈົ້າກໍເລີຍຂຶ້ນຄ່າເຊົ່າ ແລ້ວກໍບໍ່ຄ່ອຍແບບໂອເຄປານໃດ, ກໍເລີຍພາກັນລົມກັນວ່າ ເຮົາຄວນຈະຊອກບ່ອນພັກບ່ອນໃໝ່ບໍ່. ແລ້ວແມ່ກັບລາວກໍຕັດສິນໃຈພາກັນນັ້ນໄປຊອກບ່ອນໃໝ່ເນາະ, ແລ້ວກໍຊອກໄປເລື້ອຍໆແຫຼະ, ຊອກໄປເລື້ອຍໆ ຊອກໄປຊອກມາກໍບໍ່ເຫັນຈັກເທື່ອ. ໄປບ່ອນນີ້ກໍບາງບ່ອນກໍລາຄາແພງ, ວິວບໍ່ງາມແດ່, ບາງບ່ອນກໍແບບບໍ່ອຳນວຍຄວາມສະດວກຫັ້ນແຫຼະ. ຈົນມາມື້ໜຶ່ງ ລາວກັບແມ່ໄດ້ຂີ່ລົດໄປຊອກຄືປົກກະຕິຫັ້ນແຫຼະ, ແລ້ວເຂົ້າໄປຊອກ ລົງໄປເຂົ້າຊອຍໜຶ່ງ, ຂີ່ລົງເຂົ້າໄປໃນຊອຍເນາະ, ເຊິ່ງຊອຍນີ້ກໍເປັນຊອຍໜຶ່ງທີ່ວ່າແບບທາງຕາມອ້ອມແອ້ມກໍມີແຕ່ຫຍ້າ ມີແຕ່ຕົ້ນໄມ້ຫັ້ນແຫຼະ ຮົກໆໄປໝົດ. ແລ້ວເຂົາເຈົ້າສອງຄົນກໍຂີ່ເຂົ້າໄປ, ຂີ່ເຂົ້າໄປບາດນີ້ ແລ້ວມາເຈີເຫັນເຮືອນຫຼັງໜຶ່ງ ເປັນເຮືອນເກົ່າໆ ທີ່ວ່າມີຫຍ້າເຕັມທາງນອກເນາະ, ແລ້ວມີປ້າຍຕິດປະກາດວ່າເຮືອນຫຼັງນີ້ໃຫ້ເຊົ່າ. ແລ້ວແມ່ກັບລາວຫັ້ນກໍຂີ່ລົດມາຈອດຢູ່ໜ້າບ້ານຫັ້ນ ໜ້າເຮືອນຫັ້ນ, ແລ້ວກໍລົມກັນວ່າ ເຮົາຈະລອງເບິ່ງເຮືອນນີ້ດີບໍ່, ມັນກະໃຫຍ່ດີເນາະ, ແຕ່ວ່າກໍມີໃບເບີປະກາດຕິດຢູ່ຫັ້ນແຫຼະ. ແມ່ກັບລາວກໍເລີຍລົມກັນ ແລ້ວກໍພາກັນຕັດສິນໃຈລອງໂທເຂົ້າໄປຖາມເບິ່ງເນາະ, ຖ້າວ່າໂອເຄກະຢູ່ໄດ້ເນາະ. ລາວກັບແມ່ກະໄດ້ໂທເຂົ້າໄປ, ລາວໄດ້ໂທເຂົ້າໄປໃນເບີໂຕນັ້ນ, ປາກົດວ່າມີປ້າຜູ້ໜຶ່ງທີ່ວ່າຮັບສາຍ ຕິງໆ ແລ້ວກໍຮັບສາຍນັ້ນແຫຼະ. ແລ້ວກໍໄດ້ຖາມປ້າວ່າ ປ້າແມ່ນເຈົ້າຂອງເຮືອນຫຼັງນີ້ບໍ່? ຫຼືຈະວ່າ ປ້າລາວກໍວ່າແມ່ນເນາະ. ແລ້ວລາວກໍເລີຍສອບຖາມວ່າ ເຮືອນຫຼັງນີ້ເປີດປ້າໃຫ້ເຊົ່າບໍ່ ແມ່ນຫຍັງຕ່າງໆ. ແລ້ວປ້າລາວກໍວ່າແມ່ນແລ້ວ ເຮືອນຫຼັງນີ້ປ້າໃຫ້ເຊົ່າເນາະ. ແລ້ວກໍຖາມເຖິງຄ່າເຊົ່າວ່າແພງບໍ່? ປ້າລາວກໍວ່າບໍ່ແພງ ບໍ່ແພງ, ລາຄາກໍ 2,000 ຕໍ່ເດືອນເນາະ, 2,000 ບາດຕໍ່ເດືອນ. ແລ້ວກໍເປັນລາຄາໜຶ່ງທີ່ວ່າລາວກໍພໍໃຈພໍສົມຄວນເນາະ, ເພາະວ່າມັນກໍບໍ່ໄດ້ແພງອີ່ຫຍັງຫັ້ນແຫຼະ. ບາດນີ້ລາວກໍບອກປ້າລາວລອງຂໍແບບ ຂໍໄປເບິ່ງກ່ອນເນາະ, ແລ້ວເປັນແນວໃດນັ້ນຈະໂທຕິດຫາເບິ່ງ. ແລ້ວປ້າລາວກໍວ່າ ໂອເຄ ຊັ້ນລູກກະໄລ່ເຂົ້າໄປເລີຍເນາະ, ເພາະວ່າບ້ານເຮືອນຫັ້ນບໍ່ໄດ້ລັອກ. ລາວກະວາງກັບສາຍກັບປ້າ ລາວກໍໂອເຄ ໂອເຄ. ບາດນີ້ລາວກໍແປກໃຈ ແປກໃຈເພາະວ່າເປັນຫຍັງຄືວ່າບໍ່ລັອກເຮືອນເນາະ, ທັງໆທີ່ແບບຄືວ່າໄວ້ໃຈປານນັ້ນນະ. ລາວກັບແມ່ກະລົມກັນ ແລ້ວກະພາກັນເຂົ້າໄປສຳຫຼວດເບິ່ງເນາະ. ສຳລັບເຮືອນຈະເປັນເຮືອນໜຶ່ງຊັ້ນເນາະ, ເຮືອນໜຶ່ງຊັ້ນ ເປັນເຮືອນທີ່ວ່າແບບ ຕາມທາງນອກມັນຈະມີຫຍ້າຂຶ້ນເຕັມແລ້ວ ຮົກແລ້ວ, ແຕ່ມັນກໍບໍ່ໄດ້ຮົກຫຼາຍປານນັ້ນເນາະ, ທີ່ວ່າເຮົາມາຢູ່ເຮົາກໍສາມາດແບບໄປຖາງແມ່ນອະນາໄມມັນໄດ້. ແລ້ວລາວກັບແມ່ກໍພາກັນຍ່າງເຂົ້າໄປເບິ່ງ ແລ້ວກໍຍ່າງພໍໄດ້ຮອດໜ້າປະຕູເຮືອນເນາະ, ແລ້ວກໍເບິ່ງວ່າມີແມ່ກຸນແຈຂອງໄວ້ ແຕ່ວ່າບໍ່ໄດ້ລັອກເນາະ, ພຽງແຕ່ເອົາອອກແລ້ວກໍເຂົ້າໄປເບິ່ງເນາະ. ພໍແຕ່ຍ່າງເຂົ້າໄປໃນເຮືອນ ໄຂອອກໄປ ແລ້ວກະເຫັນໃນເຮືອນມັນແຕກຕ່າງຈາກໃນນອກເລີຍເນາະ. ຂ້າງໃນແບບມັນສະອາດສະອ້າງ ແບບຄືກັບມີຄົນມາປັດທຳຄວາມສະອາດຕະຫຼອດຫັ້ນແຫຼະ. ແລ້ວກະຄິດກັບແມ່ວ່າ ໂອ້ ກະຊຸມຢູ່ກະໂອເຄຢູ່ ຖ້າຢູ່ຫັ້ນນະ. ບາດນີ້ລາວກັບແມ່ກະຍ່າງເຂົ້າໄປເບິ່ງ ຍ່າງສຳຫຼວດໃນເຮືອນຫັ້ນ. ສຳລັບໃນເຮືອນອາດຈະເປັນເຮືອນໜຶ່ງເນາະ ທີ່ວ່າມີສອງຫ້ອງນອນ ໜຶ່ງຫ້ອງນັ່ງຫຼິ້ນ ແລ້ວກະມີໜຶ່ງຫ້ອງຄົວຢູ່ໃນຫັ້ນເນາະ. ແລ້ວກະມີອີກຫ້ອງໜຶ່ງທີ່ວ່າເປັນຫ້ອງທີ່ວ່າມີແມ່ກຸນແຈລັອກໄວ້ ເປັນຫ້ອງທີ່ແບບແປກອີ່ຫຼີ ແລ້ວກະເປັນຫ້ອງທີ່ມີກະແຈລັອກ ແລ້ວສຳຜັດວ່າມີຢັນຕິດໄວ້. ແລ້ວກະແປກໃຈເນາະ ເພາະວ່າເປັນຫຍັງຄືວ່າມີຢັນຕິດໄວ້ບາດນີ້. ແຕ່ ຕ່ວ່າລາວກະກັບເມຍກະຍ່າງໄປເບິ່ງຕື່ມເນາະ, ຍ່າງໄປເບິ່ງທາງຫຼັງບ້ານ ຍ່າງໄປເບິ່ງ ປາກົດວ່າທາງຫຼັງບ້ານເນາະ ຫຼັງເຮືອນຫັ້ນມັນຈະມີກະທ່ອມອັນໜຶ່ງເນາະ ເປັນກະທ່ອມແບບເປັນຕູບເນາະ ເປັນຕູບເປັນຊັງທີ່ວ່າເກັບໄມ້ເນາະ. ແລ້ວກະມັນກະຫຼອນເນາະ ແບບມັນຄ່ອນຂ້າງເກົ່າ ແລ້ວກະແບບຄ່ອນຂ້າງແບບຫຼອນໜ້ອຍໜຶ່ງນະ. ລາວກັບແມ່ກະລົມກັນວ່າ ຖ້າຢູ່ກະໜ້າຈະໂອເຄຢູ່ ເພາະວ່າມັນກະເປັນເຮືອນໜຶ່ງທີ່ວ່າມັນໃຫຍ່ ແລ້ວກະຖ້າວ່າຕັດເລື່ອງຫ້ອງຕົວນັ້ນກັບເລື່ອງເຮືອນຊັງເກັບໄມ້ຫັ້ນອອກ ກະຖືວ່າພໍໂອເຄພໍສົມຄວນແລ້ວເນາະ. ບາດນີ້ລາວກະຍ່າງສຳຫຼວດເບິ່ງ ບາດນີ້ສຳຫຼວດເບິ່ງຄົບແລ້ວ ບາດນີ້ລາວກັບແມ່ກະລົມກັນວ່າຈະຊື້ບໍ່ ຈະເຊົ່າຢູ່ບໍ່ເນາະ. ແມ່ກະວ່າໂອເຄ ເຊົ່າ. ບາດນີ້ລາວກະໂທໄປຫາທາງປ້າຄົນນັ້ນຕື່ມວ່າ ໂອເຄ ຕົກລົງເນາະ ວ່າລາວກັບແມ່ຈະເຊົ່າຢູ່ເນາະ. ບາດນີ້ກະຕົກລົງຄ່າເຊົ່າກັນຫຍັງຫັ້ນ ລາວກະວາງເງິນມັດຈຳໄວ້ປີໜຶ່ງກ່ອນເນາະ ວາງເງິນມັດຈຳໄວ້ ແລ້ວກະລົມກັບປ້າຄົນນັ້ນວ່າ ລາວຈະຍ້າຍເຂົ້າມາພາຍໃນອາທິດນີ້ ແລ້ວກະລາວຈະມາເຂົ້າໄປຫັ້ນແຫຼະ. ບາດນີ້ລາວກັບແມ່ກະກັບໄປບ່ອນເຮືອນເກົ່າເນາະ. ພໍຜ່ານໄປປະມານ 2 ມື້ ລາວກັບແມ່ກະຂີ່ເຂົ້າມາເບິ່ງ ຄິດວ່າຈະເຂົ້າມາເພື່ອອະນາໄມແຫຼະ ເພື່ອອະນາໄມ ເພາະວ່າຂ້າງໜ້າມີຫຍ້າເຕັມຮົກໝົດ. ບາດນີ້ລາວກະເຂົ້າມາຮອດເນາະ ເຂົ້າມາຮອດ ປາກົດວ່າປ້າຄົນນັ້ນລາວກະໃຫ້ຄົນມາອະນາໄມ ຍົກ ລົກຫຍ້າຫຍັງ ທຳຄວາມສະອາດໝົດແລ້ວ ທຳຄວາມສະອາດໝົດແລ້ວ. ບາດນີ້ລາວ ໂອ້ ລາວກະຄິດໃນໃຈວ່າ ຖືວ່າໂຊກດີພໍສົມຄວນທີ່ວ່າມາເຈີແບບປ້າ ເຮືອນຂອງປ້າເນາະ ທີ່ວ່າແບບເປັນແບບນີ້ ແລ້ວກະເຮືອນກະຖືວ່າໃຫຍ່ພໍສົມຄວນສຳລັບເຮືອນຫັ້ນ. ລາວກັບປ້າກະພາກັນ ລາວກັບແມ່ເນາະ ພາກັນເຂົ້າມາຢູ່ ບາດນີ້ຍ້າຍເຮືອນເຂົ້າມາຢູ່ພາຍໃນອາທິດນັ້ນເລີຍ. ແລ້ວກະມີເອື້ອຍລາວຜູ້ໜຶ່ງເນາະ ທີ່ວ່າເຂົ້າມາຢູ່ນຳ ກະຄືຢູ່ນຳກັນສາມຄົນ. ບາດນີ້ເຂົ້າມາຢູ່ຫັ້ນເນາະ ກະຢູ່ປົກກະຕິຫັ້ນແຫຼະ ກະໃຊ້ຊີວິດປະຈຳວັນປົກກະຕິ ກະບໍ່ເຈີອີ່ຫຍັງ ບໍ່ເຈີແບບເປັນຜີຫຼອນ ບໍ່ເຈີອີ່ຫຍັງເລີຍ ປົກກະຕິ. ຈົນກະທັ່ງມາເດືອນປາຍເນາະ ເພາະວ່າລາວກະເຂົ້າມາຢູ່ຫັ້ນໄດ້ປະມານເດືອນໜຶ່ງກວ່າແລ້ວ ແຕ່ບໍ່ເຈີອີ່ຫຍັງເນາະ. ມື້ນັ້ນລາວສຳຜັດວ່າໄປວຽກ ໄປວຽກແລ້ວກັບມາເດິກເນາະ ກັບມາເດິກຕອນປະມານ 3 ໂມງກາງຄືນພຸ້ນແຫຼະ. ກັບມາບາດນີ້ລາວກໍຂີ່ລົດມາ ສຳລັບທາງມັນຈະເປັນທາງປ່ຽວເນາະ ປ່ຽວໜ້ອຍໜຶ່ງ ເພາະວ່າທາງສອງຂ້າງທີ່ວ່າເຂົ້າໃນເຮືອນຫັ້ນ ມັນຈະມີຫຍ້າ ມີຕົ້ນໄມ້ປົກບັງໝົດແຫຼະ. ລາວກໍຂີ່ເຂົ້າມາເນາະ ແລ້ວກະມັນຈະມືດ ບໍ່ມີໄຟສ່ອງຕາມທາງເນາະ ແລ້ວກະມີແຕ່ພຽງແຕ່ໄຟໜ້າລົດທີ່ວ່າສ່ອງເຂົ້າໄປ ສ່ອງເຂົ້າໄປ. ບາດນີ້ລາວກໍສ່ອງມາ ສ່ອງມາ ປາກົດວ່າລາວເຂົ້າມາຮອດເຮືອນເນາະ ໄຟລົດລາວບັງເອີນໄປສ່ອງເຫັນຫຼັງຄາເຮືອນ ຫຼັງຄາເຮືອນຢູ່ເທິງພຸ້ນແຫຼະ. ບັງເອີນວ່າເຫັນແມ່ນເປັນພະ ພະຢືນຢູ່ຫຼັງຄາເຮືອນເນາະ ຫຼັງຄາເຮືອນຫັ້ນ ຢືນຢູ່ຫັ້ນແລ້ວ ມີເປັນຈົວເນາະ ເປັນຄູບາ ແລ້ວກະໃສ່ຊຸດຄູບາ ແລ້ວເປັນຊຸດດຳໆ ທີ່ວ່າຢືນຢູ່ເທິງ. ລາວກະຕົກໃຈບາດນີ້ ລາວກໍຄິດວ່າຕົວເອງຕາຝາດບໍ່ ຫຼືວ່າເຫັນແບບນີ້ເນາະ. ບາດນີ້ລາວກໍຂົ່ມຕາແບບເຊັດຕາຕົວເອງ ແລ້ວກໍແນມເບິ່ງອີກບາດນີ້ ປາກົດວ່າລາວເຫັນແບບນີ້ກໍຊັອກ ເກືອບຊັອກເລີຍ ເພາະວ່າລາວເຫັນເປັນພະເນາະ ພະນັ່ງຢູ່ເທິງຫຼັງຄາ ແລ້ວກໍຈ້ອງມາຫາລາວເນາະ ນັ່ງຫັ້ນ ລາວກໍແບບນີ້ລາວກໍຢ້ານແດ່ລະ ເພາະວ່າລາວໝັ້ນໃຈລາວວ່າເປັນ ລາວເຫັນບໍ່ແມ່ນຕາຝາດເນາະ. ລາວກໍພະຍາຍາມແບບຂີ່ລົດເຂົ້າໃນເຮືອນ ແລ້ວກໍອັດປະຕູ ແລ້ວກໍເຂົ້າໄປໃນເຮືອນ ຈອດລົດ ແລ້ວກໍເຂົ້າໄປໃນຫ້ອງນອນເລີຍເນາະ. ສຳລັບຄືນນັ້ນລາວກໍຢ້ານແຫຼະ ລາວກໍເຂົ້າມານອນ ແລ້ວຕື່ນມາລາວກໍບໍ່ໄດ້ເວົ້າອີ່ຫຍັງໃຫ້ແມ່ເນາະ ຢ້ານວ່າອີ່ແມ່ລາວຈະຢ້ານນີ້ແຫຼະ ຢ້ານອີ່ແມ່ເອື້ອຍລາວຈະຢ້ານ. ລາວກໍຄິດວ່າໃນໃຈວ່າ ມັນຄົງແບບ ບາງທີລາວກໍອາດຕາຝາດຫັ້ນແຫຼະ ບໍ່ເຫັນ ແຕ່ວ່າລາວກໍຄິດວ່າມັນຕ້ອງມີຫຍັງແປກໆຫັ້ນແຫຼະ ໃນເຮືອນຫຼັງນີ້ມັນກໍເລີ່ມແປກໆແຫຼະ. ບາດນີ້ຢູ່ມາປະມານສອງກວ່າອາທິດພຸ້ນແຫຼະ ລາວກະມີມື້ນັ້ນເນາະ ຜູ້ສາວລາວໄດ້ເຂົ້າມາແບບ ຜູ້ສາວລາວ ລາວກະເຂົ້າມາຫຼິ້ນຢູ່ເຮືອນລາວຫັ້ນເນາະ ເຂົ້າມາຫຼິ້ນຢູ່ເຮືອນລາວ ເຂົາກໍມີການແບບກິນສະຫຼອງກິນຈຸ້ມຫຍັງຫັ້ນແຫຼະ ກິນຢູ່ຫັ້ນ ກິນແລ້ວບາດນີ້ ພໍຕົກມາຕອນກາງຄືນ ຕົກມາຕອນກາງຄືນ ຜູ້ສາວລາວຫັ້ນ ຫຼັງຈາກທີ່ເຂົາເຈົ້າກິນແລ້ວເນາະ ຜູ້ສາວລາວກໍເກັບຈານ ເກັບຖ້ວຍ ເກັບບ່ວງ ເພື່ອຈະເຂົ້າໄປລ້າງຢູ່ຫຼັງບ້ານເນາະ ມັນເປັນເຮືອນຄົວ ແລ້ວກະລາວເຂົ້າໄປຜູ້ດຽວເນາະ ລາວເຂົ້າໄປບາດນີ້ ລາວເຂົ້າໄປລ້າງ ແລ້ວກະລ້າງປົກກະຕິຫັ້ນແຫຼະ ລ້າງປົກກະຕິ. ບາດນີ້ບັງເອີນວ່າລາວຍິນສຽງເນາະ ແກັກ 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 ລາວກໍສົງໄສວ່າມັນເປັນສຽງອີ່ຫຍັງ ລາວກໍແນມຕາມຫາສຽງຫັ້ນແຫຼະ ລາວສະເຫງີເບິ່ງແບບທາງຂ້າງຫັ້ນແຫຼະ ຕາມສຽງຫັ້ນ ບັງເອີນວ່າລາວເຫັນແບບເປັນໝໍ້ນ້ຳເນາະ ໝໍ້ນ້ຳແບບ ມັນມີໝໍ້ນ້ຳແບບມີສາຍຂຶ້ນເທິງ ແຕ່ລາວກໍບໍ່ໄດ້ເບິ່ງຢູ່ເທິງວ່າມັນຕໍ່ອີ່ຫຍັງຫັ້ນ ແຕ່ມັນຫ້ອຍຢູ່ ແລ້ວກໍມັນແກັກ ແກັກ ແກັກ ລາວກໍບໍ່ໄດ້ຄິດອີ່ຫຍັງເນາະ ລາວຄິດຊະວ່າແບບເປັນ ມັນ ຄູບາລາວໜ້າຈະ ຫຼືວ່າແມ່ໜ້າຈະມັດຢູ່ເທິງໄວ້ຫຍັງສັກຢ່າງ ມັນຈະລົງມາຈາກເພດານຫັ້ນ ແລ້ວມັນຖືກຫັນແກັກໆ ແລ້ວລາວກໍຫັນມາລ້າງຈານຕໍ່ ລ້າງຈານຕໍ່ບາດນີ້ ລາວກໍຍິນແກັກໆໆ ບາດນີ້ລາວກໍ ລາວແນມໄປເບິ່ງ ແບບຈະເອົາລອງໄປເບິ່ງວ່ານ້ຳເສຍມັນຕິດອີ່ຫຍັງແທ້ ລາວຈະເອົາມ້ຽນຫັ້ນແຫຼະ. ເມື່ອລາວແນມເບິ່ງແລ້ວ ລາວຍິນສຽງເນາະ ຍິນສຽງແບບເປັນເວົ້າແຮງໆ ແບບຈາກໝໍ້ນ້ຳຢູ່ເທິງລົງມາ ລາວບໍ່ທັນເບິ່ງເທື່ອຫັ້ນແຫຼະ ລາວຍິນສຽງເນາະ ລາວກໍແລ່ນອອກມາເລີຍ ແລ່ນອອກມາຢູ່ ຫາແມ່ນຜູ້ບ່າວລາວຫັ້ນເນາະ ແນມໄປຫາຜູ້ບ່າວລາວຫັ້ນ. ລາວ ສຽງທີ່ລາວຍິນ ລາວຍິນເປັນສຽງແບບເປັນຄົນທີ່ເວົ້າແຮງໆເນາະ ເປັນວ່າ ກູຫິວ ຊີ້ນະ. ລາວກໍຕົກໃຈ ລາວກໍແລ່ນໄປເລີຍ ແລ່ນໄປຮອດໜ້າເຮືອນ ໄປຫາຜູ້ບ່າວລາວຢູ່ໜ້າເຮືອນເນາະ ຄຸນນັອດຫັ້ນ. ນັອດລາວກໍພະຍາຍາມຄຸມສະຕິ ແບບຈັບຜູ້ບ່າວ ຜູ້ສາວລາວຫັ້ນ ແບບກ້ອມ ແບບເພື່ອແບບບໍ່ໃຫ້ລາວໄຫ້ເນາະ ເພາະວ່າລາວແລ່ນໄປແລ້ວທັງໄຫ້ທັງນ້ຳຕາອອກຫັ້ນແຫຼະ. ບາດນີ້ລາວກໍຖາມ ລາວກໍບໍ່ພະຍາຍາມບໍ່ບອກເນາະ ລາວກໍບໍ່ເວົ້າອີ່ຫຍັງຕໍ່ແຫຼະ ເພາະວ່າຢ້ານແບບໃຫ້ລາວຄຸມສະຕິກ່ອນ ມື້ອື່ນລາວຄ່ອຍເວົ້າຫັ້ນນະ ໃຫ້ລາວແບບກັບເຮືອນກ່ອນເນາະ ໄປນອນກ່ອນເນາະ ມື້ອື່ນເຊົ້າລາວຈຶ່ງຊິຖາມ. ໄປມື້ອື່ນເຊົ້າລາວກໍຖາມເນາະ ຕື່ນມາມື້ອື່ນເຊົ້າລາວກໍຖາມ ຖາມແລ້ວກໍຜູ້ບ່າວ ຜູ້ສາວລາວຫັ້ນກໍເລົ່າຕາມເຫດການທີ່ວ່າລາວໄດ້ຍິນເນາະ ລາວໄດ້ຍິນຫັ້ນ ແລ້ວກໍ ລາວກໍ ຫຼັງຈາກທີ່ເລົ່າແລ້ວເນາະ ລາວກໍພາຜູ້ສາວລາວຫັ້ນໄປວັດເນາະ ເພາະວ່າລາວກໍຄິດວ່າແບບສິ່ງທີ່ລາວເຫັນຄົງເປັນແບບພວກສຳພະເວສີຕ່າງໆ ພວກຜີຫຍັງຫັ້ນ ທີ່ເຂົາເຈົ້າແບບມາຂໍສ່ວນບຸນເນາະ ຂໍສ່ວນບຸນລາວຫັ້ນ ລາວກໍພາໄປເນາະ ພາໄປແບບຖວາຍສັງຄະຍາຄະທານຫຍັງຕ່າງໆ ແລ້ວກໍທຳບຸນຢູ່ວັດຫັ້ນແຫຼະ ໃຫ້ກັບຜູ້ໄປວັດ ແລ້ວກໍໄປຫົດນ້ຳ ແບບໄປປ່ອຍນ້ຳ ຄືເຂົາເຈົ້າວ່າແບບໄປທຳບຸນຫັ້ນແຫຼະ ໄປທຳບຸນໃຫ້ສິ່ງທີ່ວ່າແບບເຂົາເຈົ້າຕ້ອງການຫັ້ນ. ຫຼັງຈາກທີ່ວ່າທຳບຸນຫັ້ນແລ້ວເນາະ ເຂົາເຈົ້າກໍກັບມາຢູ່ເຮືອນ ກະບໍ່ມີອີ່ຫຍັງເກີດຂຶ້ນເນາະ ຈົນກະທັ່ງປະມານຜ່ານໄປອາທິດກວ່າເນາະ ອາທິດກວ່າ. ມື້ນັ້ນຜູ້ສາວລາວກະນັ່ງຢູ່ໃນຫ້ອງຫັ້ນແຫຼະ ນັ່ງຢູ່ໃນຫ້ອງ ແລ້ວກະເບິ່ງໜັງເນາະ ນັ່ງຢູ່ໃນຫ້ອງແບບເບິ່ງໜັງ ໄປຢູ່ຫ້ອງນັ່ງຫຼິ້ນຫັ້ນນະ ຫ້ອງນັ່ງຫຼິ້ນ ແລ້ວກະເບິ່ງໜັງ ແລ້ວກະມັນຈະມີຕັ່ງສີຂຽວອັນຢູ່ຕົງໜ້າລາວເນາະ ຕົງໜ້າຜູ້ສາວລາວຫັ້ນ ລາວນັ່ງແລ້ວກະປາກົດວ່າມັນ ຕັ່ງສີຂຽວເນາະ ຕັ່ງຢາງຫັ້ນ ມັນເຄື່ອນໄປເທື່ອໜ້ອຍ ເທື່ອໜ້ອຍ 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 ແຕ່ລາວກະ ແລ້ວເຮົາເບິ່ງລາວກະຄິດວ່າຕາຝາດຫັ້ນແຫຼະ ຄິດວ່າຕາຝາດ ມັນບໍ່ມີຫຍັງຫັ້ນ ຄິດວ່າຕາຝາດ ຫຼືວ່າລາວຕາຝາດ ບໍ່ເຫັນເຄື່ອນຫັ້ນ ລາວກະບໍ່ຄິດອີ່ຫຍັງ ລາວກະພະຍາຍາມເບິ່ງໜັງ ແລ້ວກະເອົາໂທລະສັບມາເບິ່ງເນາະ ເລື່ອນໆໆ ແຕ່ວ່າສາຍຕາລາວກະພະຍາຍາມໂຟກັສໄປທີ່ຕັ່ງເນາະ ພະຍາຍາມໂຟກັສໄປທີ່ຕັ່ງ ແລ້ວກະ ແຕ່ປາກົດວ່າມັນເຄື່ອນເທື່ອໜ້ອຍ ເທື່ອໜ້ອຍ ເທື່ອໜ້ອຍ ແຕ່ວ່າລາວກະມີຈັງຫວະໜຶ່ງເນາະ ຢູ່ໆ ແບບ ຕັ່ງຫັ້ນເຄື່ອນແບບປຶບໄປເລີຍ ຄືກັບວ່າເຮົາຈັບແລ້ວເຮົາດຶງຫັ້ນນະ. ຫຼັງຈາກທີ່ວ່າຕັ່ງຫັ້ນຢູ່ເບື້ອງຂວາຂອງໂທລະທັດຫັ້ນ ມັນປິວໄປຢູ່ເບື້ອງຊ້າຍເລີຍ ແບບຄືກັບປິວຫັ້ນ ລາວກະຕົກໃຈ ບາດນີ້ກະແລ່ນອອກນອກເນາະ ແລ່ນອອກຢູ່ນອກ ເພາະວ່າຜູ້ບ່າວນັອດຫັ້ນເນາະ ລາວຢູ່ນອກ ຢູ່ນອກ ແລ້ວຜູ້ສາວລາວກະແລ່ນມາຫາ ລາວກະທັງນ້ຳຕາທັງຫຍັງກະໄຫຼຫັ້ນແຫຼະ ແບບຢ້ານ ແບບທັງໄຫ້ໄປເລີຍ ແບບ ທາງນັອດໄດ້ຍິນໄດ້ເຫັນເນາະ ກະຈັບອອບຜູ້ສາວລາວໄວ້ເນາະ ກອດ ແລ້ວກະລາວກະວ່າ ເປັນອີ່ຫຍັງ ເປັນອີ່ຫຍັງ ຄືວ່າແບບນັ້ນ ແລະຜູ້ສາວລາວກະວ່າ ລາວເຫັນຕັ່ງເນາະ ເຫັນຕັ່ງແບບເຄື່ອນທີ່ໄຫຼຫັ້ນ ແລ້ວກະໄຫ້ພ້ອມ ແລ້ວກະມາກອດຫັ້ນ. ຄຸນນັອດລາວກະຄິດວ່າ ໂອ້ ຜູ້ສາວລາວໜ້າຈະບໍ່ແມ່ນຕົວະແລ້ວແຫຼະ ເພາະວ່າໄຫ້ປານນີ້ແຫຼະ. ລາວກະເລີ່ມວ່າມີອີ່ຫຍັງແປກໆ ລະຢູ່ເຮືອນຫັ້ນ ແປກໆ ໄປແລ້ວ. ລາວກະຍັງບໍ່ເລົ່າໃຫ້ແມ່ຟັງເນາະ ຍັງບໍ່ທັນເລົ່າເທື່ອ. ລາວກະພະຍາຍາມຄິດ ຖ້າວ່າມັນມີອີ່ຫຍັງເກີດຂຶ້ນແບບຫຼອນໆ ອີກ ລາວກະຈະໂທໄປຫາແມ່ນປ້າຜູ້ນັ້ນເນາະ ເຈົ້າຂອງເຮືອນ ວ່າມາຫຼັງເຮືອນ ເຮືອນຫຼັງນີ້ມັນເກີດອີ່ຫຍັງຂຶ້ນ ເພາະວ່າແບບມີແຕ່ເລື່ອງລາວແປກໆ ທີ່ວ່າເກີດຂຶ້ນຫັ້ນນະ. ບາດນີ້ລາວກະຢູ່ມາມື້ໜຶ່ງເນາະ ປະມານ 5-6 ມື້ນີ້ແຫຼະ ຜູ້ບ່າວຂອງເອື້ອຍລາວຫັ້ນ ໄດ້ເຂົ້າມາຫຼິ້ນຢູ່ໃນເຮືອນຫັ້ນ ເຂົ້າມາຫຼິ້ນຢູ່ໃນເຮືອນ ເອື້ອຍລາວ ອ້າຍລາວກະວ່າເຮືອນ ລາວກະ ມື້ນັ້ນເນາະ ລາວເຂົ້າມາຢູ່ ລາວກະ ນັ້ນແຫຼະ ລາວກະມີມື້ໜຶ່ງລາວກະມາລົມກັບແມ່ນນັອດຫັ້ນແຫຼະ ວ່າເຮືອນຫຼັງນີ້ຄືວ່າມີຫຍັງແປກໆ ແທ້ ຄືແບບມັນບໍ່ຄືເຮືອນຫຼັງອື່ນ ມັນໜ້າຈະມີອີ່ຫຍັງສັກຢ່າງຢູ່ນຳຫັ້ນແຫຼະ ມັນແປກໆ. ເພາະລາວ ລາວວ່າມື້ກ່ອນຫັ້ນນະ ລາວເຂົ້າໄປໃນເຮືອນເນາະ ລາວໄປອາບນ້ຳຢູ່ຫຼັງເຮືອນຫັ້ນ ຢູ່ຫ້ອງນ້ຳ ລາວອາບນ້ຳ ແລ້ວກະລາວໄດ້ຍິນເນາະ ໄດ້ຍິນສຽງແບບເປັນຄົນສູດເນາະ ເປັນຄູບາສູດແບບຊົມໆໆໆ ຢູ່ໃນຄໍ ແບບສູດແບບຄືພະສູດຫັ້ນແຫຼະ ສູດຄ່ອຍໆ ຢູ່ໃນຄໍ ສູດ ລາວກະຍິນເນາະ. ແລກໆ ລາວກໍຄິດວ່າລາວຄົງຫູຝາດ ເປັນຕາສຽງອີ່ຫຍັງສັກຢ່າງ ລາວກໍບໍ່ຄິດອີ່ຫຍັງ ລາວກໍພະຍາຍາມອາບນ້ຳແຫຼະ ຈັກໜ້ອຍມັນຍິນແຮງຂຶ້ນ ແຮງຂຶ້ນບາດນີ້ ລາວກະເລີ່ມແບບສົງໄສແລ້ວບັດນີ້ ແຕ່ລາວກະບໍ່ທັກເນາະ ເພາະວ່າເຂົາເຈົ້າວ່າຖ້າຍິນສຽງອີ່ຫຍັງກາງຄືນແບບບໍ່ເປັນຕາແບບທັກຫັ້ນນະ ແບບຄວນປ່ອຍມັນໄປຫັ້ນແຫຼະ. ລາວກະໄດ້ຍິນແລ້ວ ລາວກະພະຍາຍາມອາບຫຍັງໃຫ້ແລ້ວ ແລ້ວລາວກະເຂົ້າໄປນອນເນາະ. ບັດນີ້ ຫຼັງຈາກທີ່ລາວເລົ່າໃຫ້ນັອດຟັງເນາະ ນັອດລາວກະໂທໄປຫາເຈົ້າຂອງເຮືອນເນາະ ໄປຫາປ້າຫັ້ນວ່າມັນເກີດອີ່ຫຍັງຂຶ້ນບໍ່ ເພາະວ່າແບບເຈີອີ່ຫຍັງແປກໆຫັ້ນແຫຼະ. ລາວກະໂທໄປເນາະ ໂທຕິງໆໆໄປຫາປ້າ ປ້າມັນກະວ່າ ລາວກະຖາມປ້າເນາະວ່າ ປ້າ ເຮືອນຫຼັງນີ້ນະ ມັນເຄີຍມີອີ່ຫຍັງ ປະຫວັດຫຍັງເກີດຂຶ້ນບໍ່ ເພາະວ່າແບບມັນມີອີ່ຫຍັງບໍ່ຫັ້ນແຫຼະ. ປ້າກະວ່າ ບໍ່ມີ ບໍ່ມີ ບໍ່ມີປະຫວັດອີ່ຫຍັງເນາະ. ບັດນີ້ລາວກະເລົ່າເຫດການຫຍັງຕ່າງໆໃຫ້ປ້າລາວຟັງເນາະ ວ່າມື້ນັ້ນເນາະ ລາວເຂົ້າມາລາວກະເຫັນແບບມີຈົວ ມີຄູບາຫັ້ນຢືນຢູ່ຫຼັງຄາເຮືອນ ແລ້ວກະທັງທີ່ເລື່ອງຂອງຜູ້ສາວລາວຫັ້ນໄປເຫັນເກົ້າອີ້ເລື່ອນເອງ ແລ້ວກະທັງຍິນສຽງວ່າກູຫິວ ແລ້ວກະທັງທີ່ວ່າຜູ້ບ່າວຂອງເອື້ອຍລາວຫັ້ນຍິນສຽງສູດແບບນັ້ນ ລາວກະເວົ້າໃຫ້ປ້າຫັ້ນແຫຼະ. ວັນນີ້ປ້າລາວກະສາລະພາບ ຍອມສາລະພາບວ່າ ເຮືອນຫຼັງນັ້ນເນາະ ມັນເປັນເຮືອນຂອງອ້າຍຂອງລາວຫັ້ນ ອ້າຍຂອງລາວແຕ່ກ່ອນກະຢູ່ຫັ້ນຢູ່ ແລ້ວກະອັນນັ້ນ ແລ້ວກະບັດນີ້ລາວ ນັອດກະຖາມວ່າ ຕອນນີ້ອ້າຍລາວຢູ່ໃສ ແບບໄປຢູ່ໃສແລ້ວຫັ້ນນະ. ລາວກະຖາມວ່າອ້າຍລາວຫັ້ນດຽວນີ້ກະເສຍແລ້ວ ແບບລາວກະໄປບວດເປັນພະເນາະ ບວດເປັນພະ ແລ້ວກະມໍລະນະພາບທາງຜ້າເຫຼືອງເລີຍ ຕອນຍັງເປັນຜ້າເຫຼືອງຫັ້ນ ບໍ່ທັນແບບເລືອດອອກຫັ້ນແຫຼະ. ແລ້ວລາວກໍ ລາວວ່າເຮືອນຫຼັງນັ້ນເນາະ ລາວຫ່ວງ ລາວຫຶງອີ່ຫຍັງແທ້ໆຫັ້ນແຫຼະ ຫ່ວງແຮງ ຫ່ວງແບບບໍ່ຄືແຕ່ກ່ອນເນາະ ມັນມີ ລາວປະກາດຂາຍ ມີຄົນຈະມາຊື້ຫັ້ນນະ ມາຊື້ຢູ່ໄລຍະໜຶ່ງ ແລ້ວກະເຫັນແມ່ນພະຢູ່ໃນເຮືອນບໍ່ ເຫັນພະແລ່ນຍ່າງຜ່ານໃນເຮືອນຫັ້ນນະ ແລ້ວເຂົາເຈົ້າກະຄືນເງິນແບບບໍ່ຍອມຊື້ໝົດ ແລ້ວກະຊ່ວງກ່ອນຫັ້ນ ກ່ອນທີ່ເຂົາເຈົ້າຈະມາເຊົ່າຫັ້ນ ກະມີຄອບຄົວໜຶ່ງທີ່ວ່າຍ້າຍເຂົ້າມາ ມາເຊົ່າເນາະ ຫຼັງຈາກຢູ່ພຽງແຕ່ເດືອນດຽວກະມີເຫັນແບບເປັນພະຫັ້ນຍ່າງຢູ່ໃນເຮືອນ ກະເຂົາເຈົ້າກະອອກໝົດເນາະ. ມື້ນີ້ລາວ ນັອດກະວ່າ ໂອ້ ປ້າ ແບບນີ້ຂາຍ ເຂົາຂາຍແບບຫຼອກລວງນະ ແບບມີແບບນີ້ກະຍັງໃຫ້ແບບ ຍັງໃຫ້ມາເຊົ່າຫັ້ນນະ ມາເຊົ່າແບບນີ້ ລາວກະວ່າລາວຈະບໍ່ຢູ່ແລ້ວ ຈະວ່າແບບຄືນເງິນຫຍັງແຫຼະ. ແລ້ວບັດນີ້ລາວກະຖາມວ່າ ປ້າ ແລ້ວຫ້ອງໂຕນັ້ນທີ່ວ່າເຫັນຕິດພະຍັນຫັ້ນ ມັນມີອີ່ຫຍັງສັກຢ່າງແມ່ນບໍ່? ແລ້ວລາວກະເວົ້າໃຫ້ຟັງເລີຍວ່າ ຢູ່ຫ້ອງໂຕນັ້ນນະ ມັນເປັນຫ້ອງທີ່ວ່າເກັບເຄື່ອງ ເປັນເກັບເຄື່ອງກ່ຽວກັບເຄື່ອງຂອງອ້າຍລາວຫັ້ນແຫຼະ ທີ່ຢູ່ຫັ້ນ ແລ້ວກະທີ່ສຳຄັນຢູ່ຫັ້ນເນາະ ມັນມີອັດຖິຂອງຄູບາຄົນນັ້ນເນາະ ຢູ່ໃນຫັ້ນ. ແລ້ວກະ ປູ້ ລາວຄິດໃນໃຈເນາະ ຄືແບບຕົວເອງຢູ່ກັບຜີຫັ້ນແຫຼະ ເພາະວ່າທຸກໆມື້ຢູ່ໃນນັ້ນກະຄືແບບ ຢ່າງເປັນຄົນທີ່ວ່າລາວຫຶງຫວງເຮືອນຫັ້ນອີກເນາະ. ລາວຄິດວ່າແບບ ຂະໜາດເຫັນສ່ຳນັ້ນຍັງຢ້ານປານນີ້ແລ້ວ ຖ້າແບບມີມື້ໜຶ່ງຢູ່ແບບເຈີກັບເນື້ອກັບຕົວ ແບບເຫັນພະຍ່າງຜ່ານຫຍັງໃນເຮືອນຫັ້ນຈະສ່ຳໃດເນາະ. ແລ້ວກໍຂອບປ້າເນາະວ່າ ບໍ່ຢູ່ ບໍ່ຢູ່ແລ້ວ ແນວໃດກໍຈະບໍ່ຢູ່ແລ້ວ. ບັດນີ້ປ້າລາວກໍພະຍາຍາມເວົ້າຫັ້ນແຫຼະ ບັດນີ້ລາວກໍບອກນຳແມ່ເນາະວ່າ ເຮືອນຫຼັງນີ້ມັນມີປະຫວັດອີ່ຫຍັງ ອີ່ຫຍັງເກີດຂຶ້ນຫັ້ນນະ. ບັດນີ້ແມ່ລາວກໍລົມ ໂອ້ ບໍ່ຢູ່ແລ້ວ ແນວໃດກໍບໍ່ຢູ່ລະ. ບັດນີ້ລາວກໍໄປຂອບປ້າເນາະ ຂອບປ້າແລ້ວ ປ້າລາວກໍວ່າ ໂອເຄ ຊັ້ນຖ້າແບບໄປຢູ່ຫັ້ນແລ້ວ ປ້າກໍຈະຄືນເງິນທີ່ວ່າມັດຈຳຫັ້ນໄວ້ເນາະ ແລ້ວກໍເພື່ອແບບ ແລ້ວຂໍຢ່າງໜຶ່ງ ເພື່ອບໍ່ໃຫ້ເຂົາເຈົ້ານັ້ນໄປບອກຄົນອື່ນ ຢ້ານແບບຈະບໍ່ມີໃຜມາເຊົ່າຫັ້ນແຫຼະ. ແລ້ວເຂົາເຈົ້າກໍພາກັນເກັບ ແລ້ວກໍເກັບເຄື່ອງອອກໃນເຮືອນຫັ້ນພາຍໃນອາທິດນັ້ນເລີຍເນາະ ພາຍໃນອາທິດນັ້ນ ເພາະວ່າແບບກໍຢ້ານຫັ້ນແຫຼະ ບໍ່ມີໃຜ ແລ້ວແບບຢູ່ກໍຄືກັບຢູ່ກັບຜີຫັ້ນແຫຼະ ຄືແບບບໍ່ເປັນສ່ວນຕົວຫັ້ນນະ ຄືກໍແບບເປັນຕາຢ້ານຫັ້ນແຫຼະ. ແລະ ຫຼັງຈາກລາວໄປເນາະ ລາວກໍອອກໄປເຊົ່າເຮືອນອີກຫຼັງໜຶ່ງເນາະ ເຊົ່າເຮືອນຢູ່ອີກຫ້ອງໜຶ່ງ ຄືຢູ່ບ່ອນອື່ນຫັ້ນແຫຼະ. ແຕ່ວ່າລາວອອກໄປ ລາວກໍຍັງເຈີເປັນເຫດການທີ່ແບບມັນຫຼອນໆຫັ້ນແຫຼະ ເຈີເຫດການຫຼອນໆ ກໍຍັງແບບເປັນແບບດຽວຫັ້ນແຫຼະ. ເບິ່ງເພື່ອມື້ໃດສົມຈິດໄດ້ຂໍ້ມູນເລື່ອງທີ່ວ່າລາວໄປຢູ່ບ່ອນໃໝ່ແລ້ວ ແລ້ວສົມຈິດກໍຈະເອົາມາເລົ່າໃຫ້ທຸກຄົນໄດ້ຟັງເນາະວ່າ ທີ່ລາວໄປເຈີຫັ້ນມັນເປັນເລື່ອງປະມານໃດເນາະ. ແລ້ວກໍເລື່ອງນີ້ເນາະ ກໍເປັນເລື່ອງໜຶ່ງທີ່ວ່າສອນໃຫ້ທຸກຄົນເນາະ ວ່າທຸກຄົນກ່ອນທີ່ວ່າຈະໄປເຊົ່າ ຫຼືວ່າໄປພັກຢູ່ບ່ອນໃດບ່ອນໜຶ່ງ ເຮົາຄວນແບບຊອກເບິ່ງປະຫວັດມັນດີໆກ່ອນວ່າມັນເຄີຍມີເຫດການອີ່ຫຍັງບໍ່ ບໍ່ຊັ້ນກໍຈະເປັນປະມານນີ້ ຄືແບບນີ້ເນາະ ຄືເສຍດາຍເງິນເນາະ ເຂົ້າມາແລ້ວກໍຕ້ອງໄດ້ຍ້າຍອອກອີກຫັ້ນແຫຼະ. ແລ້ວກໍເລື່ອງລາວນີ້ເນາະ ກໍເປັນເລື່ອງລາວໜຶ່ງທີ່ວ່າເກີດໃນຊີວິດຈິງເນາະ ກໍຄືເກີດກັບນັອດເນາະ ເປັນນາມສົມມຸດເນາະ ນາມສົມມຸດ ລາວຊື່ນັອດ ເປັນຜູ້ຊາຍ. ແລ້ວລາວກໍ ຫຼັງຈາກລາວເປັນມື້ນັ້ນເນາະ ລາວເຂົາເຈົ້າກໍພາກັນຍ້າຍໄປ ແລ້ວກໍ ແລະ ກ່ອນທີ່ຈະຈາກກັນໃນມື້ນີ້ເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລະກະເພື່ອບໍ່ພາດຄລິບໃໝ່ໆ ທີ່ວ່າສົມຈິດຈະເອົາມາລົງນະ ແລະກະເລື່ອງລາວຕໍ່ໄປນັ້ນຈະເປັນເລື່ອງຫຍັງທີ່ວ່າສົມຈິດຈະເອົາມາເລົ່າ ກໍຢ່າລືມກົດຕິດຕາມໄວ້ເນາະ. ສຳລັບຄລິບນີ້ EP ນີ້ກໍຂໍກ່າວຄຳວ່າສະບາຍດີເນາະ.